ໂອເຄ. ສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີເດີພີ່ນ້ອງທາງຝັ່ງລາວ ຝັ່ງໄທ ແລ້ວກໍທາງຕ່າງປະເທດ. ພໍ້ກັນອີກແລ້ວກັບຊ່ອງສາວອິນພາເວົ້າເລົ່າຄວາມຈິງພີ່ນ້ອງເນາະ. ມື້ນີ້ກໍມີເລື່ອງເລົ່າຄືເກົ່າພີ່ນ້ອງ ເລື່ອງເລົ່າໃນວັນພິເສດ ພິເສດພີ່ນ້ອງເອີຍເນາະ. ວັນພິເສດແບບໃດ? ມື້ນີ້ກໍຄືວັນທີ 14 ກຸມພາພີ່ນ້ອງ ວັນວາເລນທາຍນັ້ນເອງພີ່ນ້ອງເນາະ. ກໍເປັນວັນທີ່ວ່າຜູ້ຍິງຫຼາຍໆຄົນໃນທົ່ວໂລກນີ້ແຫຼະເນາະ ເປັນວັນທີ່ຜູ້ຍິງຫຼາຍໆຄົນປາດຖະໜາທີ່ສຸດເນາະ ແລ້ວກໍເປັນວັນຫຼາຍໆຄົນສົມຫວັງ ແລ້ວກໍຫຼາຍຄົນກໍຜິດຫວັງພີ່ນ້ອງເນາະ. ບາງຄົນກໍອາດຈະໄດ້ຂອງຂວັນຈາກຄົນຮັກ ເປັນຊ່ໍດອກໄມ້ ບໍ່ເປັນເງິນ ບໍ່ເປັນແກ້ວແຫວນເງິນທອງເນາະ. ຄົນກໍໄດ້ຈາກຊູ້ແຟນ ຫຼືວ່າພໍ່ໄດ້ຈາກລູກ ພໍ່ແມ່ໄດ້ຈາກລູກ ຫຼືວ່າອີ່ຫຍັງ ລູກໆໄດ້ໃຫ້ຂອງຂວັນໃຫ້ພໍ່ໃຫ້ແມ່ເນາະ ພີ່ນ້ອງເນາະ. ກະໃນມື້ນີ້ແຫຼະ ມື້ອີ່ຫຍັງ ເຂົາເອີ້ນວ່າວັນແຫ່ງຄວາມຮັກພີ່ນ້ອງເນາະ. ຫຼາຍໆຄົນກໍສົມຫວັງ ຫຼາຍໆຄົນກໍຜິດຫວັງເນາະ. ຖາມວ່າຜູ້ເວົ້າວ່າແນວນີ້ສົມຫວັງບໍ່? ບໍ່ໄດ້ສົມຫວັງເດີພີ່ນ້ອງເດີ ບໍ່ໄດ້ສົມຫວັງແບບໃດ ກໍຄືບໍ່ໄດ້ດອກໄມ້ອີ່ຫຍັງຕ່າງໆນີ້ແຫຼະ ອວຍພອກອວຍພອນບໍ່ມີເລີຍ ບໍ່ເຄີຍຫວານຈັກເທື່ອພີ່ນ້ອງເອີຍ. ຮູ້ຢູ່ແກ່ໃຈຫັ້ນແຫຼະພີ່ນ້ອງເນາະ. ເປັນຫຍັງຄືວ່າແນວນັ້ນເນາະ? ຖາມວ່າໜ້ອຍບໍ່? ບໍ່ໜ້ອຍເດີພີ່ນ້ອງ. ມື້ນີ້ຢາກມາເວົ້າໜ້ອຍໜຶ່ງ. ເປັນຫຍັງຄືວ່າແນວນັ້ນ? ສາວອິນໄດ້ບໍ່? ບໍ່ໄດ້ ສາວອິນບໍ່ໄດ້ເດີພີ່ນ້ອງເນາະ. ຄົບກັນມາ 13 ປີພີ່ນ້ອງເອີຍ ເອົາກັນມາເນາະ 13 ປີບໍ່ວະ ຊິເຂົ້າ 14 ປີແລ້ວແຫຼະພີ່ນ້ອງ ບໍ່ທັນໄດ້ອີ່ຫຍັງຈັກຢ່າງ ໃນວັນສຳຄອກສຳຄັນອີ່ຫຍັງ ບໍ່ເຄີຍໄດ້ເລີຍ. ຖ້າຜູ້ໃດໄດ້ກໍສາມາດຄອມເມັນ ຫຼືວ່າເອົາຄລິບ ເອົາອັນນັ້ນ ພາບລົງໃນຄອມເມັນໄດ້ເດີພີ່ນ້ອງ. ສາວອິນຊິໄປໄລ່ເບິ່ງວ່າຜູ້ໃດແດ່ສົມຫວັງ ຜູ້ໃດໄດ້ອີ່ຫຍັງແດ່ເນາະ. ເລື່ອງເລົ່າກໍຄືເລື່ອງເລົ່າເດີພີ່ນ້ອງ ຊີວິດທີ່ເດັດກວ່າເລື່ອງເລົ່າກໍຄືຊີວິດຈິງເນາະ. ຜູ້ໃດມັກໃນຄລິບສາວອິນເອົາມາເລົ່າສູ່ກັນຟັງເນາະພີ່ນ້ອງເນາະ. ເລົ່າໃນທີ່ນີ້ກໍບໍ່ໝາຍຄວາມວ່າ ອີ່ຫຍັງ ເຂົາເອີ້ນວ່າ ເປັນຫຍັງຄືວ່າດຸເລົ່າແທ້ສາວອິນເນາະ? ບໍ່ມີວຽກບໍ? ມີແຕ່ເອົາເລື່ອງຊາວບ້ານ ຫຼືວ່າເລື່ອງອັນອື່ນມາໃຫ້ໝູ່ຟັງ ມາໃຫ້ໝູ່ເລົ່າ ມາເລົ່າສູ່ໝູ່ຟັງ ມາເລົ່າໃຫ້ຄົນອື່ນໄດ້ຮູ້ຈັກຕົ້ນປາຍສາເຫດແນວນັ້ນແນວນີ້ ມັນເປັນຫຍັງລະ? ສາວອິນແຄ່ຢາກເອົາມາເລົ່າສູ່ຟັງຊື່ໆເນາະພີ່ນ້ອງເນາະ ກໍບໍ່ໄດ້ໝາຍຄວາມວ່າຈັ່ງໃດ ກໍຄືຢາກເອົາ ບາງຄັ້ງກໍຊິເປັນຊີວິດຈິງເນາະ ບາງຄັ້ງກໍສິ່ງທີ່ເຮົາພົບເຫັນມາໃນສັງຄົມອີ່ຫຍັງຕ່າງໆເນາະ. ແຕ່ວ່າສິ່ງສຳຄັນກໍຄື ຖ້າຜູ້ໃດມັກ ກໍເປັນກຳລັງໃຈໃຫ້ສາວອິນແດ່ເດີ. ຖ້າຜູ້ໃດບໍ່ມັກໃນສິ່ງທີ່ສາວອິນເວົ້າ ກໍເລື່ອນຜ່ານ ບໍ່ເປັນຫຍັງເນາະພີ່ນ້ອງເນາະ. ມີແຕ່ວ່າເປັນກຳລັງໃຈໃຫ້ເບິດສູ່ຄົນທີ່ວ່າເຂົ້າມາເຫັນຄລິບນີ້ເນາະ. ຜູ້ໃດສົມຫວັງກໍດີໃຈໄປນຳເດີພີ່ນ້ອງ ຜູ້ໃດຜິດຫວັງກໍມາທາງນີ້ພີ່ນ້ອງ. ສາວອິນກໍຜິດຫວັງມາ 13 ປີແລ້ວ ຕັ້ງແຕ່ເອົາຜົວມາ. ຖາມວ່າເປັນຫຍັງຄືວ່າແນວນັ້ນ ບໍ່ເຄີຍເຮັດບໍ? ບໍ່ເຄີຍເລີຍພີ່ນ້ອງເອີຍເນາະ. ແລ້ວກໍຖາມວ່າ ສາວອິນ ເຈົ້າເປັນຈັ່ງໃດ ເຈົ້າບໍ່ຄິດຢາກໄດ້ນຳໝູ່ບໍ? ຄິດຢາກໄດ້ ແຕ່ມັນຊິໄດ້ຢູ່ບໍ່ແຫຼະພີ່ນ້ອງ? ສົມມຸດສາວອິນວ່າ ອູ້ ຂ້ອຍຢາກໄດ້ ຂ້ອຍຢາກໄດ້ດອກໄມ້ແນວນີ້. ຟັງເດີ ສາວອິນຊິເວົ້າສຳລັບສາວອິນເດີ ອາດຈະແຕກຕ່າງໝູ່ ຍ້ອນວ່າເຮົາບໍ່ເຄີຍໄດ້ບໍ ຫຼືວ່າຈັ່ງໃດກໍແມ່ນເດີພີ່ນ້ອງເນາະ ຫຼືວ່າຍ້ອນເຮົາບໍ່ເຄີຍໄດ້ບໍ ຫຼືວ່າແນວໃດເນາະ. ສາວອິນຊິມາເວົ້າສຳລັບສາວອິນເນາະ ນະເວລານີ້ ໃນຈຸດນີ້ ຫຼືວ່າດຽວນີ້ ອະນາຄົດບໍ່ທັນໄດ້ວ່າຫາເດີພີ່ນ້ອງເນາະ. ດຽວນີ້ຫັ້ນ ເຮົາຮູ້ຖານະໂຕເອງພີ່ນ້ອງ ເອົາຈັ່ງຊີ້ຊະ ຮູ້ຖານະ ຮູ້ການເງິນເຈົ້າຂອງ. ຖາມວ່າຖ້າຜົວເອົາເງິນໄປຊື້ດອກໄມ້ມາໃຫ້ບໍ ໃນເວລານີ້ ໃນຊ່ວງນີ້ຫັ້ນ ຫຼືວ່າວັນອີ່ຫຍັງກໍແລ້ວແຕ່ ຖ້າລາວໄປເອົາດອກໄມ້ ຫຼືວ່າໄປຊື້ຊ່ໍເງິນມາໃຫ້ ເອົາເງິນໄປຊື້ເງິນຊ່ໍດອກໄມ້ ເປັນເງິນເປັນຫຍັງມາ ກໍຊິແປກພີ່ນ້ອງ ເພາະວ່າບໍ່ເຄີຍເຮັດ. ສອງມາຊິແປກ ໜຶ່ງມາຊິແປກ ສອງມາກໍຊິຮ້າຍລາວຊ້ຳບໍ່ຈັກເນາະ ເພາະວ່າເຮົາມັນຍັງບໍ່ທັນຮອດໄດ້ຈຸດນັ້ນຫັ້ນນະ. ນີ້ສາວອິນກໍເລີຍວ່າ ກໍຢ່າແຫຼະ ພໍປ່ອຍຜ່ານ. ບາງຄົນທຳໃຈບໍ່ໄດ້ເດ້ພີ່ນ້ອງເນາະ ເພາະວ່າບາງຄົນນີ້ອາດຊິເຄີຍໄດ້ ແລ້ວບັດບໍ່ໄດ້ແລ້ວມັນທຳໃຈຍາກແບບນັ້ນພີ່ນ້ອງ. ຄືສາວອິນມັນເປັນແບບມັນປົກກະຕິເດ້ ມັນກໍບໍ່ເຄີຍໄດ້ຈັກເທື່ອນະ ມັນກໍເລີຍຖືເປັນທຳມະດາ ສະບາຍໆເລີຍເນາະ. ແລະສິ່ງທີ່ຢາກມາເລົ່າສູ່ພີ່ນ້ອງປ້ອງປາຍຟັງກໍຄື ສິ່ງທີ່ໜ້ອຍທີ່ສຸດ ບໍ່ແມ່ນວ່າໜ້ອຍຜົວບໍ່ເອົາດອກໄມ້ໃຫ້ເດີ ໃນວັນສຳຄັນແບບນີ້ ສິ່ງທີ່ສາວອິນມັກຄິດໜັກທີ່ສຸດກໍຄື ສາວອິນຍັງບໍ່ທັນໄດ້ໃຫ້ສິ່ງດີໆ ແລ້ວກະຂອງດີໆ ໃຫ້ຄົນທີ່ເຮົາຮັກທີ່ສຸດໃນຊີວິດເນາະ ກໍຄືພໍ່ກັບແມ່ ແລ້ວກະປູ່ກັບຍ່າທາງຝ່າຍຜົວເນາະພີ່ນ້ອງເນາະ. ວັນພິເສດ ວັນພິເສດ ສຳລັບວັນພິເສດ ພິເສດແບບນີ້ຫັ້ນນະພີ່ນ້ອງເນາະ ສາວອິນບໍ່ເຄີຍໄດ້ໃຫ້ສິ່ງດີໆເນາະ ຊິເປັນເງິນຄຳດຳແກ້ວບໍ ຫຼືວ່າຂອງຂວັນອີ່ຫຍັງເລັກໆນ້ອຍໆເນາະ ສາວອິນກໍບໍ່ເຄີຍໄດ້ໄປໃຫ້ເພິ່ນໃນວັນສຳຄັນແບບນີ້ພີ່ນ້ອງເນາະ. ເປັນຫຍັງຄືວ່າແນວນັ້ນ? ຜ່ານມາເຄີຍເຮັດບໍ່ສາວອິນ? ແຕ່ໃນວັນນີ້ສາວອິນກໍບໍ່ເຄີຍເຮັດ ມີແຕ່ຄຳອວຍພອນອີ່ຫຍັງຕ່າງໆ ປະມານນີ້ແຫຼະ. ບາງເທື່ອກໍໂທໄປຫຼິ້ນນຳ ແຕ່ວ່າເປັນສິ່ງຂອງອີ່ຫຍັງ ເຂົາເອີ້ນວ່າສິ່ງທີ່ມັນມີຄຸນຄ່າທາງໃຈ ຍັງບໍ່ທັນໄດ້ໃຫ້ເທື່ອພີ່ນ້ອງເອີຍ. ເປັນຈັ່ງໃດຄືວ່າແນວນັ້ນ? ເຮົາຫັ້ນນາ ເຮົາຮູ້ເຮົາດີເນາະ ແລ້ວກໍເຮົາກໍທຳໜ້າທີ່ຕົວເອງບໍ່ທັນໄດ້ ພີ່ນ້ອງ ຍອມຮັບເຈົ້າຂອງໂຕນີ້ຂາດຕົກບົກຜ່ອງອີ່ຫຼີຫຼໍພີ່ນ້ອງ. ສຳລັບຜົວຊິຊື້ໃຫ້ຫຍັງ ເຮົາມັນບໍ່ຮອດ ມັນບໍ່ທັນ ມັນບໍ່ເຖິງເວລາທີ່ຈະມາ ອີ່ຫຍັງເຂົາເອີ້ນວ່າ ເອົາສິ່ງທີ່ມັນບໍ່ທັນມີປະໂຫຍດ ສາວອິນຈະເອີ້ນວ່າມັນບໍ່ທັນມີປະໂຫຍດ. ອັນນີ້ຂໍໂທດນຳຫຼາຍໆຄົນເດີ ອັນນີ້ແມ່ນຄວາມແນວຄິດຂອງສາວອິນເດີ ຂໍໂທດນຳຫຼາຍໆເດີ ຄັນເວົ້າແນວນີ້ເນາະ. ເພາະວ່າຫຍັງ? ສາວອິນຫັ້ນມັນບໍ່ທັນຮອດຈຸດນັ້ນພີ່ນ້ອງ ຈຸດທີ່ຈະມີຄວາມສຸກໃນສິ່ງນີ້ຫັ້ນນະ ສາວອິນຍັງຕ້ອງດີ້ນລົນຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ. ຂະໜາດວ່າພໍ່ແມ່ເຮົານະ ນັບມື້ເຖົ້າລົງ ເຮົາກໍຍັງບໍ່ມີໃຫ້. ໂຕນີ້ສິ່ງທີ່ສາວອິນມາຄິດເບິ່ງເນາະ ແລະ ສາວອິນກໍເລີຍບໍ່ໄດ້ຄິດອິນນຳສິ່ງນີ້ພີ່ນ້ອງ. ແລະ ສາວອິນຢາກມາເລົ່າວ່າເປັນຫຍັງຄືວ່າແນວນັ້ນເນາະ. ຜ່ານມາເຄີຍໃຫ້ບໍ່? ເຄີຍໃຫ້ ແຕ່ມັນກໍໃຫ້ໄປເລື້ອຍໆນະພີ່ນ້ອງ. ແຕ່ວ່າຫຼັງຈາກ 5 ປີຄືນຫຼັງມານີ້ພີ່ນ້ອງ 5 ປີມານີ້ນີ້ 5 ປີຫຼັງມານີ້ນີ້ນະ ມາຫາປັດຈຸບັນນີ້ ມື້ນີ້ຫັ້ນນະພີ່ນ້ອງ ສາວອິນຫັ້ນມັນ ເຂົາເອີ້ນວ່າອີ່ຫຍັງ ຂັດຂ້ອງທາງດ້ານການເງິນພີ່ນ້ອງເນາະ ກໍເລີຍບໍ່ສາມາດຈະຈຸນເຈືອຄອບຄົວໄດ້ເຕັມເມັດເຕັມໜ່ວຍ. ແລ້ວກໍສາວອິນເອງຫັ້ນນະພີ່ນ້ອງເນາະ ນ້ອຍໃຈຢູ່ບ່ອນວ່າ ນ້ອຍໃຈຢູ່ບ່ອນໃດ? ນ້ອຍໃຈຢູ່ບ່ອນວ່າເຮົາຫັ້ນເປັນຜູ້ໃຫຍ່ ເປັນອ້າຍ ເປັນເອື້ອຍໝູ່ໃນຄອບຄົວຫັ້ນນະ ຜົວກໍເປັນອ້າຍໝູ່ ບັດທາງສາວອິນເອງກໍເປັນເອື້ອຍໝູ່ ຜູ້ໃຫຍ່ໃນຄອບຄົວເນາະ ສຳລັບອ້າຍເອື້ອຍນ້ອງຫັ້ນນະພີ່ນ້ອງ. ແລ້ວແຕ່ວ່າເຮົາຫັ້ນບໍ່ສາມາດໃຫ້ສິ່ງດີໆ ໃນວັນສຳຄັນໆແບບນີ້ ເຮົາບໍ່ເຄີຍໃຫ້ພໍ່ແມ່ເນາະ ບໍ່ເຄີຍໄດ້ຕອບແທນເພິ່ນ. ເຄີຍໃຫ້ບໍ່ຜ່ານມາ ເປັນເງິນຄຳອີ່ຫຍັງ? ເຄີຍໃຫ້ຢູ່ພີ່ນ້ອງ ແຕ່ວ່າ 5 ປີມານີ້ຫັ້ນ ຫ່າງສຸດໆ ເອົາເປັນປີລະເທື່ອສອງເທື່ອຈັ່ງຊີ້. ສາວອິນກໍເລີຍມາຄິດເສຍໃຈຫັ້ນນະ. ຖາມວ່າຄັນຫວິດກໍໂອເຄແຫຼະ ຄືຊິໄດ້ຍື່ນປ້ອນຢູ່ ເພາະວ່າຜ່ານມາເຄີຍໃຫ້ເພິ່ນເທື່ອລະ 2-3 ແສນ 4 ແສນ ເທື່ອ 5 ແສນນີ້ ຈະເປັນລັກສະນະເປັນວາລະປີໃໝ່ບໍ ສົງການບໍ ອີ່ຫຍັງ ເຄີຍໄດ້ໃຫ້ປານນັ້ນຢູ່ພີ່ນ້ອງ. ແຕ່ວ່າຖ້າວ່າບໍ່ໄດ້ເປັນປີໝອກປີໃໝ່ ຫຼືສົງກອກສົງການອີ່ຫຍັງ ກໍໄດ້ໃຫ້ຫຼຸດຫັ້ນ ອາດຈະ 2 ແສນ 3 ແສນຕໍ່ຄັ້ງ ໃຫ້ປູ່ໃຫ້ຍ່າ ຫຼືວ່າໃຫ້ພໍ່ໃຫ້ແມ່ພີ່ນ້ອງ. ແຕ່ວ່າສາວອິນເຄີຍໃຫ້ຢູ່ຜ່ານມາ ແຕ່ວ່າດຽວນີ້ຫັ້ນນະ ຫຼັງ 5 ປີມານີ້ຫັ້ນ ສາວອິນກໍເລີຍບໍ່ມີໃຫ້. ຖາມວ່າຍາມເຈັບໄຂ້ໄດ້ປ່ວຍຫັ້ນ ໄດ້ຊ່ວຍບໍ່? ໄດ້ຊ່ວຍ ແຕ່ມັນບໍ່ເຄີຍ ບໍ່ຄືກ່ອນໜ້ານັ້ນຫັ້ນນະ ເຮົາບໍ່ໄດ້ເຄີຍໃຫ້ສ່ຳກ່ອນໜ້ານັ້ນ. ເຮົາໃຫ້ພຽງແຕ່ວ່າຍາມເຈັບໄຂ້ໄດ້ປ່ວຍບໍ ຫຼືວ່າດົນໆໃຫ້ເທື່ອໜຶ່ງຫັ້ນນະພີ່ນ້ອງ. ບາງຄັ້ງອາດປີລະເທື່ອ ສາວອິນຍອມຮັບອີ່ຫຼີ. ບາງຄັ້ງຫັ້ນ ຄືສາວອິນນີ້ກໍຍັງ ຊ່ວງອີ່ຫຍັງເຂົາເອີ້ນວ່າມີບັນຫາທາງດ້ານການເງິນ ກໍຍັງຕ້ອງໄດ້ໄປເດືອດຮ້ອນເພິ່ນຄືເກົ່ານະພີ່ນ້ອງ. ຍອມຮັບອີ່ຫຼີ ພໍ່ແມ່ສາວອິນ ໂອ້ຍ ຂໍແຕ່ວ່າລູກຂັດຂ້ອງພີ່ນ້ອງເອີຍເນາະ. ຖາມວ່າເພິ່ນມີບໍ່? ເພິ່ນບໍ່ໄດ້ມີໃດ ຫາເຊົ້າກິນຄ່ຳຄືກັນ. ແມ່ສາວອິນຍິ່ງບໍ່ ເຂົາເອີ້ນວ່າຮ່າງກາຍບໍ່ທັນຮ້ອຍ ຮ່າງກາຍບໍ່ຮ້ອຍ ແມ່ສາວອິນ. ສຳລັບພໍ່ກະ ເພິ່ນກໍເລີ່ມເຖົ້າແລ້ວເດ້ ແຕ່ວ່າສາວອິນຫວິດແລ້ວເນາະ ເພາະວ່າສາວອິນໄປເຮັດໃຫ້ເພິ່ນມີພາລະນຳຫັ້ນ ແຕ່ວ່າສາວອິນຫວິດແລ້ວ ຫວິດເພິ່ນແລ້ວ ກໍເລີຍບໍ່ທັນມີເວລາຍື່ນປ້ອນໃນສິ່ງທີ່ວ່າຕົວເອງໜ້າຈະເຮັດໃຫ້ມັນໄດ້ເຕັມທີ່ຫັ້ນນະ ແຕ່ວ່າເຮົາເຮັດບໍ່ໄດ້ຫັ້ນນະພີ່ນ້ອງ. ກໍມານ້ອຍໃຈໃນທີ່ນີ້ພີ່ນ້ອງເນາະ ບໍ່ແມ່ນວ່າຊິນ້ອຍໃຈອີ່ຫຍັງ ສຳລັບຂອງຂອງຂວັນເຈົ້າຂອງ ໂອ້ຍ ບໍ່ຄິດເລີຍພີ່ນ້ອງເນາະ. ສຳລັບສາວອິນໃດເນາະ ຖານະການເງິນເຮົາກໍຮູ້ຢູ່ແກ່ໃຈ ຄອບຄົວເຮົາລະຫວ່າງສອງຜົວເມຍເຮົາຮູ້ກັນດີຫັ້ນນະພີ່ນ້ອງ. ກໍເລີຍມັນກໍບໍ່ເປັນການບໍ່ສຳຄັນ ແລ້ວກໍຄືເອີ້ນວ່າໜຶ່ງມາ ສອງມາກໍບໍ່ເຄີຍເຮັດ ແລ້ວກໍບໍ່ເຮັດຊະດີກວ່າ. ຖ້າວ່າອະນາຄົດຂ້າງໜ້າອາດຈະດີຂຶ້ນກວ່ານີ້ບໍ່ຈັກເດີ ຈັ່ງຊິໄດ້ນຳເພິ່ນ. ສາວອິນກໍບໍ່ໄດ້ຄິດນ້ອຍໃຈເລີຍ ມີແຕ່ນ້ອຍໃຈສຳລັບເຮົາເຮັດໃນວັນສຳຄັນ ສຳຄັນແບບນີ້ ບໍ່ໄດ້ເຮັດນຳພໍ່ແມ່ພີ່ນ້ອງ ບໍ່ໄດ້ເຮັດນຳປູ່ຍ່າເນາະ. ພໍ່ແມ່ສາວອິນກໍເປັນຊາວໄຮ່ຊາວນາ ປູ່ຍ່າກໍເປັນຊາວໄຮ່ຊາວນາພີ່ນ້ອງ. ແລ້ວພໍ່ສາວອິນຫັ້ນ ສາວອິນຈື່ໄດ້ວ່າທຸກອີ່ຫຼີໃດ໋ ພໍ່ກັບແມ່ນີ້ທຸກ ທຸກສຸດຍອດເລີຍພີ່ນ້ອງເນາະ. ທຸກອີ່ຫຼີຫຼໍ. ນັບແຕ່ສາວອິນຮູ້ຄວາມມານີ້ ໂອ້ຍ ແມ່ນີ້ເຮັດວຽກໜັກຂະໜາດ. ແຕ່ສຳລັບພໍ່ນີ້ ສາວອິນເລີ່ມໃຫຍ່ ເຮັດນາ ດຳນາດຳໄຮ່ຫຍັງໄດ້ຫັ້ນ ພໍ່ນີ້ຈະວ່າງແລ້ວໃດ໋ພີ່ນ້ອງ. ພໍ່ນີ້ວ່າງແລ້ວ ວ່າງທັງໄຮ່ທັງ ມີແຕ່ວ່າພາລະຂອງພໍ່ຄືການຫາເງິນສົ່ງລູກຮຽນ ເພາະວ່າສາວອິນມີອ້າຍນ້ອງຮ່ວມກັນຫົກຄົນພີ່ນ້ອງ ແຕ່ວ່າໄດ້ຮຽນເບິດຫົກຄົນນະ ກໍຈົບເນາະ ຈົບ ມ.ປາຍ ແລ້ວກໍຈົບວິຊາຊີບແດ່ ບາງຄົນກໍຈົບວິຊາຊີບກໍບໍ່ໄດ້ເຮັດວຽກພີ່ນ້ອງ ແຕ່ບາງຄົນຈົບຮອດ ມ.ປາຍ ກໍບໍ່ໄດ້ເຮັດວຽກຄືກັນ ກໍຢູ່ເຮືອນລ້ຽງພໍ່ລ້ຽງແມ່. ຖາມວ່າ ເຈົ້າເປັນຜູ້ໃຫຍ່ບໍ່? ຢູ່ນີ້ລູກ ເຈົ້າເປັນຜູ້ໃຫຍ່ ເຈົ້າຄືບໍ່ສາມາດທີ່ຈະຈຸນເຈືອຄອບຄົວໄດ້ ແຕ່ວ່າສາວອິນຍອມຮັບອີ່ຫຼີເນາະ ເຮົາກະ ຄືສາວອິນເວົ້າ ມັນຂັດຂ້ອງອີ່ຫຼີໃດ໋ພີ່ນ້ອງເນາະ ໃຜບໍ່ມາເປັນສາວອິນກໍບໍ່ຮູ້ຈັກເນາະ ເພາະວ່າຊີວິດການເປັນຢູ່ຂອງຄູ່ຊີວິດເຮົາ ຖ້າວ່າເຮົາຢູ່ໄກພໍ່ໄກແມ່ແລ້ວຫັ້ນນະ ໃນເມື່ອເຮົາຂັດຂ້ອງທາງດ້ານການເງິນແລ້ວ ເຮົາຈະບໍ່ສາມາດທີ່ຈະເພິ່ງພາໃຜໄດ້ພີ່ນ້ອງ ແລະ ພໍ່ແມ່ຫັ້ນນະ ເພິ່ນກໍບໍ່ຕ້ອງການຫຍັງຫຼາຍດອກ ແຕ່ວ່າໃນວັນສຳຄັນອັນນີ້ ເຮົາຄິດນ້ອຍໃຈແດ່ໜ້ອຍໜຶ່ງນະ ແຕ່ວ່າຖາມວ່າພໍ່ແມ່ເພິ່ນຕ້ອງການບໍ່? ເພິ່ນບໍ່ຕ້ອງການຫຍັງດອກເນາະ. ສາວອິນຄິດໃສ່ຕອນສາວອິນມີບັນຫາທາງດ້ານການເງິນພີ່ນ້ອງເນາະ ພໍ່ແມ່ກໍຍື່ນມືຂຶ້ນມາຊ່ວຍເດ້ພີ່ນ້ອງເນາະ ຍອມຮັບອີ່ຫຼີ ເວົ້າມາແລ້ວນ້ຳຕາຢາກໄຫຼ. ພໍ່ແມ່ເພິ່ນບໍ່ຈຳເປັນຕ້ອງມີສິ່ງດີໆພີ່ນ້ອງ ໃຫ້ເພິ່ນໃນວັນສຳຄັນເນາະ ຂໍແຕ່ວ່າເຮົາຫັ້ນນະ ເຮົາມີຄອບຄົວແລ້ວ ເຮົາປະຄອງຊີວິດຂອງເຮົາໄປເນາະ ເຮັດໃຫ້ຊີວິດຂອງເຮົາຫັ້ນ ເຂົາເອີ້ນວ່າອີ່ຫຍັງ ບໍ່ລົ້ມຫັ້ນນະພີ່ນ້ອງ ປະຄອງກັນໄປເນາະ ດຳເນີນຊີວິດດ້ວຍດີ ພໍ່ແມ່ເພິ່ນໂອເຄພີ່ນ້ອງ ສຳລັບພໍ່ແມ່ສາວອິນເດີເນາະ ເພິ່ນບໍ່ໄດ້ຫວັງ ແລ້ວກໍບໍ່ເຄີຍຂໍອີກພີ່ນ້ອງ ຊິວ່າ ໂອ້ ລູກເອີຍ ແມ່ບໍ່ມີເງິນເດີ ບໍ່ມີເງິນໃດ ເອົາໂອນມາໃຫ້ແດ່ ເອົາມາໃຊ້ກ່ອນ ຈັ່ງຊັ້ນຈັ່ງຊີ້ ບໍ່ມີຈາກປາກ ພໍ່ກັບແມ່ສາວອິນບໍ່ເຄີຍມີຈາກປາກເພິ່ນເລີຍ ຄຳນັ້ນ. ສາວອິນວ່າ ໂອ້ ພໍ່ກັບແມ່ເກັ່ງຂະໜາດ ຂະໜາດເປັນປະຊາຊົນຫັ້ນນະ ຍັງສາມາດສົ່ງລູກຮຽນໄດ້ພີ່ນ້ອງເນາະ ສຸດຍອດເລີຍວ່າເພິ່ນເກັ່ງເນາະ. ສ່ຳບໍ່ນຳ ຄືສາວອິນຫວ່າງຫັ້ນ ກໍຍັງຕ້ອງໄປເດືອດຮ້ອນໄປເພິ່ງເພິ່ນໄດ໋ພີ່ນ້ອງ ຍອມຮັບດີ ແຕ່ວ່າການຊິຕອບແທນເພິ່ນມີບໍ່ ກໍມີຫັ້ນແຫຼະພີ່ນ້ອງ ແຕ່ວ່າຊ່ວງນີ້ສາວອິນມັນຕິດຂັດເດ້ ຍັງອີກບໍ່ດົນພີ່ນ້ອງ ກໍຄືຊິໄດ້ປ່ອນໄດ້ຍື່ນ ເພາະວ່າຜ່ານມາກ່ອນໜ້ານີ້ ກ່ອນ 5 ປີຂຶ້ນຫຼັງໄປຫັ້ນນະພີ່ນ້ອງ ສາວອິນກໍເຄີຍໄດ້ໃຫ້ເທິງປູ່ເທິງຍ່າເນາະ ບາງຄັ້ງກໍ 2-3 ເດືອນເທື່ອໜຶ່ງ ຫຼືວ່າ 6 ເດືອນເທື່ອໜຶ່ງ ປີໜຶ່ງອາດຈະສາມສີ່ຫ້າເທື່ອກໍເຄີຍໃຫ້ເນາະ ເພາະວ່າເຮົາກໍຢູ່ໃກ້ເພິ່ນແດ່ຫັ້ນເດ້ ເຮົາກໍເລີຍ ອີ່ຫຍັງເຂົາເອີ້ນວ່າເປັນການປ່ອນຍື່ນ ແຕ່ບໍ່ໄດ້ຕິດສະໜິດຕິດແທດຕະຫຼອດເວລາຫັ້ນນະພີ່ນ້ອງເນາະ. ແລ້ວບໍ່ຄືອ້າຍສາວອິນ ອ້າຍສາວອິນນີ້ ໂອ້ຍ ເຮັດໄດ້ສຸດຍອດໄດ໋ກັບພໍ່ແມ່ນີ້ ສົມວ່າອັນນັ້ນອີ່ຫຼີ ກະຍ້ອນວ່າເພິ່ນຫັ້ນກະພໍແນມເຫັນແດ່ຫັ້ນນະພີ່ນ້ອງ ເພິ່ນກະພໍແນມເຫັນແດ່ ຖານະເພິ່ນກະຄ່ອນຂ້າງໂອເຄແດ່ຫັ້ນນະ ເພິ່ນກະເລີຍໄດ້ຍື່ນຕະຫຼອດເວລາກັບພໍ່ກັບແມ່. ແຕ່ສຳລັບສາວອິນນີ້ມີການຂາດຕົກບົກຜ່ອງຫຼາຍພີ່ນ້ອງເອີຍເນາະ. ແລ້ວກະມີໃຜແດ່ທີ່ວ່າເປັນຄືກັນ ກະສາມາດຄອມເມັນໃຫ້ກັນອ່ານໄດ້ເດີພີ່ນ້ອງເດີເນາະ ສາມາດເຂົ້າມາເປັນກຳລັງໃຈກັນເດີພີ່ນ້ອງເດີ. ແລ້ວກະຢ່າລືມໃຫ້ກຳລັງໃຈສາວອິນແດ່ເດີເນາະ. ກະຊິມີເລື່ອງສ່ຳນີ້ພີ່ນ້ອງ ສຳລັບຄລິບນີ້ເນາະ ເພາະວ່າມັນກະເປັນຄລິບຍາວແລ້ວ ຍາວກວ່ານີ້ບໍ່ໄດ້ແລ້ວພີ່ນ້ອງ ແລະຄລິບໜ້າຈະມາຕໍ່ໃໝ່ເດີພີ່ນ້ອງເນາະ. ບາຍບາຍ.